ຈັບແນວໜຶ່ງເລີຍ ຕອນມັນທໍລະມານມັນກໍ ມັນກໍເຈັບເລີຍຢູ່ບໍ່? ເຈັບ ຍັງເຈັບປວດ ເຂົ້າກິນຍາກ. ກິນເຂົ້າຍາກ ມັນຈະຕົ້ມ ເອົາໝີ່ມາຕົ້ມໃສ່ເຂົ້າເອົາກິນ. ເອົາກິນໄປມັນກໍກິນຍາກ. ເພາະວ່າຄັນຊິເວົ້າແລ້ວ ມັນເຈື່ອນໄປໃສ່ໝ່ອງເຮົາກືນນ້ຳລາຍ ໝ່ອງຄໍເນາະ ບ່າວຄຳເນາະ. ເພິ່ນລອກກືນນ້ຳລາຍ. ເຈົ້າກໍມີຍາດພີ່ນ້ອງທີ່ເປັນແບບນີ້ບໍ່ ຫຼືວ່າ? ບໍ່ ບໍ່ເຄີຍມີແຕ່ກ່ອນ. ນີ້ເມຍກໍໜີຈາກ. ໂດຍ. ກັບເມຍເຈົ້າໜີຈາກເຫິງແລ້ວບໍ່? ໄດ້ 4 ປີແລ້ວ. 4 ປີແລ້ວ ເຂົາໄປມີຄອບຄົວໃໝ່ເດ້ເນາະ. ຊິແມ່ນ ແມ່ນແລ້ວ. ສະບາຍດີທ່ານຜູ້ຊົມທຸກຄົນເນາະ ຕອນນີ້ນາງກໍຢູ່ບ້ານທ່າຄໍ້ ເມືອງໂຂງ ແຂວງຈຳປາສັກເນາະ. ມື້ນີ້ນາງຊິມາຫາບ່າວແດງທີ່ເພິ່ນປ່ວຍເປັນໂລກຄໍໃຫຍ່ເນາະ. ພໍດີເຮົາໄດ້ເຫັນໃນຄລິບ ທາງບ່າວຄຳເພິ່ນເອົາລົງຫັ້ນນະ ວ່າເພິ່ນບໍ່ສະບາຍ. ເຮົາໄດ້ຜ່ານມາທາງນີ້ ມາວຽກເນາະ ກໍເລີຍຖືໂອກາດມາແວ່ເບິ່ງເພິ່ນເລີຍເນາະ. ອັນນີ້ເນາະພີ່ນ້ອງ ສະພາບເຮືອນຂອງເພິ່ນ ເຮືອນລາວພີ່ນ້ອງ. ຊິພາກັນຂຶ້ນໄປເບິ່ງເທິງເຮືອນເນາະ ວ່າເພິ່ນຢູ່ຈັກຄົນ. ມີຄົນມາເບິ່ງລາວບໍ່? ບໍ່ ຢູ່ຜູ້ດຽວ. ສະບາຍດີ. ສະບາຍດີ. ລະວັງໄດ໋ ລະວັງຂີ້ຢຽບປ່ອງ. ແຕ່ກ່ອນເຮືອນຂ້ອຍກໍຈັ່ງຊີ້ແຫຼະ. ກໍເຂົ້າໃຈຢູ່. ສະບາຍດີ ສະບາຍດີ. ດຽວນີ້ ມັນເຈັບມັນປວດນະ ມັນປີນກໍບໍ່ໄດ້ເນາະ ມັນຈະນອນເນາະ. ອໍ. ໂອ້ ມັນໃຫຍ່ຂຶ້ນ ໃຫຍ່ຂຶ້ນແຕ່ລະມື້ບໍ່ ບ່າວແດງ? ໂດຍ ມັນໃຫຍ່ ອາການກໍເຈັບແຕ່ລະມື້. ໂອ້ ຊ່ວງຈະເປັນທຳອິດຫັ້ນ ເປັນໄດ້ຈັກປີລະ? ເປັນປະມານ 10 ປີ. 10 ປີ ແຕ່ວ່າມັນທຳອິດອັນນ້ອຍໆ ນ້ອຍ ໆ. ໂດຍ ຢູ່ເປັນນ້ອຍນີ້ ບັດນີ້ອັນໃຫຍ່ຂຶ້ນມາ ມາ 2-3 ປີມານີ້ກໍບໍ່ເປັນຫຍັງ. ເວລາກືນນ້ຳລາຍມັນຕີງເນາະ. ບັດມາປີນີ້ມັນປວດ ມັນເຈັບນະ ງົວຈົນບໍ່ໄດ້ນະ. ໃຫຍ່ແຮງເນາະພີ່ນ້ອງ. ຄັນຊິເວົ້າແລ້ວກໍປະມານເກືອບໂລປາຍພຸ້ນເດ້ ສ່ຳຊີ້ນໂລໜຶ່ງ ໂລປາຍ. ຈະໄດ້ຈັກປີແລ້ວບ່າວແດງ? ຂໍອະນຸຍາດຖາມເດີ. 42. ໄດ້ 42 ປີ. ໂອ້ ເປັນລຸ້ນອ້າຍຊຸມຂ້ອຍເນາະ. ໂອ້ ຈະຢູ່ກັບໃຜນີ້? ຢູ່ຄົນດຽວ. ຢູ່ຄົນດຽວ. ເອົາ ເຈົ້າບໍ່ໄດ້ມີເມຍບໍ່? ເມຍໜີແລ້ວ. ເມຍໜີ? ໂດຍ ເມຍປະເຈິງເດ້. ໂອ້ ບັດລູກຫັ້ນເດ? ລູກຫັ້ນສອງຄົນ ຜູ້ໜຶ່ງຫັ້ນເອົາຜົວຫຼວງພະບາງ ແຕ່ວ່າກໍ ແຕ່ຂ້ອຍເປັນທີ່ເພິ່ນຢາກມາ ກໍຍັງບໍ່ມີປັນຍາມາ ບໍ່ມີເງິນຄ່າລົດມາວ່າຊັ້ນຊະ. ໂອ້ ລູກກໍບໍ່ມີຄືກັນ. ໂດຍ. ບັດລູກອີກຜູ້ໜຶ່ງຫັ້ນເດ? ຜູ້ໜຶ່ງຫັ້ນ ເພິ່ນຢູ່ນຳ ແຕ່ກ່ອນຫັ້ນແມ່ເພິ່ນປະໄປຢູ່ນຳຂ້ອຍ. ໂອ້ ບັດນີ້ 2-3 ປີຫຼັງນີ້ໄປຢູ່ກັບແມ່ໃຫຍ່. ກໍໃຫຍ່ແລ້ວບໍ່ ຜູ້ທີສອງ? 13 ປີ. ໂອ້ ຜູ້ຍິງຜູ້ຊາຍ? ຜູ້ຊາຍ. ໂອ້ ສະແດງວ່າບັດເວລາເຈົ້າກິນເຂົ້າກິນນ້ຳນີ້ ໃຜເຮັດໃຫ້ເຈົ້າກິນ? ເຮັດກິນເອງນີ້. ເຮັດກິນເອງເນາະ. ໂດຍ ເພາະວ່າເຮົາຍັງເຮັດໄດ້ຢູ່. ໂດຍ ແຕ່ວ່າກໍມີແບບວ່າເຈັບແມ່ນບໍ່? ໂດຍ. ເຈັບ ບັດເວລາເຈັບແຮງໆ ໃຜພາໄປຫາໝໍຈັ່ງຊີ້ ເຈົ້າໄດ້ໄປຫາໝໍຢູ່ບໍ່? ໄປຫາໝໍ ເຈັບແຮງໜຶ່ງເລີຍ ໄປຫາໝໍ ໄປກັບລູກຜູ້ຊາຍນີ້ ໃຫ້ເພິ່ນພາໄປ. ບັດນີ້ກໍທາງບ້ານເພິ່ນເອົາໄມ້ຮັກສາໃຫ້ວ່າຊັ້ນຊະ. ໂດຍ ໄປໂຮງໝໍແຂວງໄດ້ 4 ທິດ. ບັດນີ້ທາງໝໍແຂວງເພິ່ນວ່າ ເພິ່ນບໍ່ຫານຜ່າ ເພາະວ່າບໍ່ເຄີຍຜ່າວ່າຊະ. ມັນໃຫຍ່ຫຼາຍຈັ່ງຊີ້ບໍ່? ເພິ່ນບໍ່ເຄີຍຜ່າຄໍເພິ່ນວ່າ. ໝໍເຂົາວ່າເປັນຄໍອີສັງ ຄໍເອີມ ຄໍກິນເລືອດ ຫຼືວ່າຄໍ ເປັນແບບຖົງນ້ຳວ່ານະ. ໂອ້ ເປັນແບບຖົງນ້ຳ. ໄປກວດເພິ່ນກໍວ່າຜ່າໄດ້ ແຕ່ວ່າໂຮງໝໍບໍ່ກ້າຜ່າ ເພາະວ່າໂຮງໝໍແຂວງຫັ້ນບໍ່ເຄີຍຜ່າຄໍວ່າຊະ. ຖ້າຜ່າໄປແລ້ວ ມັນພາດມາໂຄງການ ໂອ້ ອັນນັ້ນ ສັງຄົມພາຍນອກຊິຕ້ອງຕີນະ. ເພິ່ນເລີຍບໍ່ຜ່າໃຫ້ ເພິ່ນແນະນຳໄປໂຮງໝໍໂອໂສດວຽງຈັນ. ໂອ້ ແຕ່ວ່າສາເຫດທີ່ຍັງບໍ່ທັນໄປນີ້ ຍ້ອນຫຍັງເດ? ຍ້ອນຄວາມທຸກຍາກນີ້ແຫຼະ ບໍ່ໄປໂຮງໝໍ ບໍ່ ຫາເງິນຄຳບໍ່ມີແຫຼະ ວ່າຊິໄປກໍບໍ່ໄດ້ໄປ. ບັດນີ້ມາກໍພໍ່ບ້ານເພິ່ນອີ່ໂຕນ ເພິ່ນກໍເຮັດໃບຮັກສາໃຫ້ວ່າຊັ້ນຊະ. ບັດນີ້ທາງໂຮງໝໍເພິ່ນກໍດູແລດີຢູ່ດອກ ເພິ່ນກໍໃຫ້ກິນທິດໜຶ່ງ 300,000 ແລ້ວກໍຄ່າລົດເພິ່ນກໍໃຫ້ລ້ານໜຶ່ງມາ. ໂດຍ. ແຕ່ວ່ານອນກາງຄ່ຳກາງຄືນກໍນອນຄົນດຽວເນາະ. ໂດຍ. ບັດເຈັບໄຂ້ໄດ້ປ່ວຍກໍໂທເອີ້ນ. ມີຍາດພີ່ນ້ອງຢູ່ໃກ້ຄຽງບໍ່ ວ່າແລ້ວ? ກໍມີແຕ່ບ້ານເມືອງຊີ້ນະ. ໂອ້ ໃກ້ໆຊີ້. ເຮືອນໃກ້ກັນນີ້ເນາະ. ເຮືອນໃກ້ກັນເພິ່ນ ໂດຍ ນະ ເບິ່ງເພິ່ນແຍງເນາະ. ໂດຍ. ນີ້ເນາະພີ່ນ້ອງ ທີ່ນາງມາໃນວັນນີ້ ສ່ວນໜຶ່ງເນາະ ເຮົາກໍຢາກມອບເງິນຊ່ອຍເຫຼືອລາວແດ່ ກໍບໍ່ຫຼວງບໍ່ຫຼາຍ ກໍຕາມກຳລັງສັດທາເຮົາເນາະ ຕາມທີ່ວ່າເຮົາພໍມີວ່າຊ່ອຍ ດຽວຊິຊ່ອຍ ຫຼືວ່າຄົນໃດທີ່ແບບວ່າໄດ້ເຫັນຄລິບແລ້ວເນາະ ຢາກຮ່ວມຊ່ອຍເຫຼືອ ກະສາມາດໂອນເຂົ້າບັນຊີທາງບ່າວແດງໄດ້ເລີຍເນາະ ຄືຈະບໍ່ຮັບໂອນມາທາງເຮົາ ເຮົາຈະບໍ່ຮັບເນາະ ເພາະວ່າທາງເພິ່ນນະມີບັນຊີຢູ່ແລ້ວ. ອ່ະ ບ່າວແດງ ຂ້ອຍຊ່ອຍ 300,000 ເດີ ໂດຍ ເອົາໄວ້ໄປຫາມົດຫາໝໍຊ່ອຍ. ໃຫ້ມີໃຫ້ລ່ຳໃຫ້ລວຍເດີ. ສາທຸ. ກໍນັ້ນແຫຼະເນາະ ຖ້າຜູ້ໃດມີຈິດໃຈຢາກຊ່ອຍ ໜ້ອຍກໍບໍ່ວ່າ ຫຼາຍກໍແຮ່ງດີໃຈເນາະ ເພື່ອເພິ່ນຊິໄດ້ເອົາໄປຮັກສາໂຕໃຫ້ຊ່ວງໃຫ້ເຊົາເນາະ. ຄືເຮົາມາເຫັນມື້ນີ້ ສະພາບການເປັນຢູ່ເນາະ ຢູ່ຄົນດຽວ ຖ້າວ່າເປັນຫຍັງມາບໍ່ມີໃຜເຫັນ ກໍຄືນັ້ນແຫຼະ ກໍບໍ່ຢາກຄິດສະພາບເນາະພີ່ນ້ອງ. ເຮົາກໍອີ່ຕົນຫັ້ນແຫຼະເນາະ ເຖິງວ່າມາມື້ນີ້ຢາກໃຫ້ຄົນທີ່ມີຈິດໃຈບຸນ ຫຼືວ່າໃຜຢາກຊ່ອຍເຫຼືອຫັ້ນນະ ໄດ້ເຫັນຄລິບແລ້ວກໍພໍໄດ້ໂອນຊ່ອຍທາງອ້າຍລາວແດ່ຫັ້ນນະ. ຕອນມັນທໍລະມານມັນກໍ ມັນກໍເຈັບເລີຍຢູ່ບໍ່? ມັນເຈັບ ຍັງເຈັບປວດ ເຂົ້າກິນຍາກ. ກິນເຂົ້າຍາກ ມີແຕ່ຕົ້ມ ເອົາໝີ່ມາຕົ້ມໃສ່ເຂົ້າເອົາກິນ ເຈົ້າກິນໄປມັນກໍກິນຍາກ. ເພາະວ່າຄັນຊິເວົ້າແລ້ວ ມັນເຈື່ອນໄປໃສ່ໝ່ອງເຮົາກືນນ້ຳລາຍ ໝ່ອງຄໍເນາະ ບ່າວຄຳເນາະ. ເພິ່ນລອງກືນນ້ຳລາຍ ມັນຕີງນະ ລອງກືນນ້ຳລາຍເບິ່ງ. ມັນກໍຕີງ ແຕ່ວ່າມັນບໍ່ແຂງ ມັນກໍໄປໄດ້. ແຕ່ເວົ້າຍັງອັນນີ້ເນາະ ເວົ້າຍັງປ່ຽນສີເນາະ. ທຳອິດມັນເລີ່ມຈາກນ້ອຍໆໄດ້ກ່ອນເນາະ. ໂດຍ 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 ເຈັບເປັນຢູ່ນີ້ໜ້ອຍໆ. ແຕ່ວ່າມັນບໍ່ເມື່ອຍບໍ່ຫຍັງຕິ ແຂງແຮງຢູ່. ມັນກໍບາດມັນເມື່ອຍກໍເມື່ອຍວ່າຊັ້ນຊະ ແຕ່ວ່າຄັນເຮົາໄປເຮັດຫຍັງກໍເມື່ອຍນະ. ອັນນີ້ມາ ແບບວ່າເຈົ້າກໍມີຍາດພີ່ນ້ອງທີ່ເປັນແບບນີ້ບໍ່ ຫຼືວ່າ? ບໍ່ ບໍ່ເຄີຍມີແຕ່ກ່ອນ. ໂອ້ ກໍຄືມີແຕ່ເຈົ້ານີ້ເນາະ. ໂດຍ. ຄົນ ບໍ່ແມ່ນຄົນຢູ່ກັບນີ້ໃດ. ຄົນຢູ່ໃສ? ຄົນຢູ່ດອນຊ້າງ. ໂອ້ ບ້ານເກີດຢູ່ດອນຊ້າງ ມາເມຍຢູ່ນີ້ ມາເມຍຢູ່ນີ້ຊື່ໃດ. ບັດນີ້ເມຍກໍໜີຈາກ. ໂດຍ. ກໍຢູ່ເຮືອນເມຍ. ເຮືອນນີ້ແມ່ນເຮືອນ ເຮືອນ ເຮືອນເພິ່ນ ເຮືອນນີ້ແມ່ນເຮືອນ ເປັນໝາກມາປຸກຢູ່ນີ້. ໂອ້ ສິນສົມສ້າງ ຄັນຊິເວົ້າເນາະ. ສິນຂອງມູນພໍ່ຫັ້ນຕິ ມູນພໍ່ ຢູ່ດອນຊ້າງ. ໂອ້ ແລ້ວເອົາມາປຸກຢູ່ນີ້ ມາປຸກຢູ່ນີ້ ຄືຊິດິນເມຍ ແຕ່ວ່າເຂົາກໍບໍ່ເຖິງຂັ້ນວ່າໄລ່ໜີ ແຕ່ວ່າດິນນີ້ແມ່ນດິນເມຍ ເຮືອນເປັນເຮືອນຂອງເພິ່ນຊີ້ນະ. ບັດນີ້ຂໍອະນຸຍາດຖາມອີກ ຢ່າວ່າຊັ້ນວ່າຊີ້ ເມຍເຈົ້າໜີຈາກເຫິງແລ້ວບໍ່? ໄດ້ 4 ປີແລ້ວ. 4 ປີແລ້ວ ເຂົາໄປມີຄອບຄົວໃໝ່ເດ້ເນາະ. ຊິແມ່ນ ແມ່ນແລ້ວ. ເຂົາໜີໄປໃສ ໄປໄທຫຼືວ່າ? ໄປໄທ. ໂອ້ ແຕ່ວ່າເຮົາບໍ່ໄດ້ຮ້າງປະກັນທາງກົດໝາຍແມ່ນບໍ່? ບໍ່ ເພາະວ່າຂອງຄັນນີ້ເຂົາບໍ່ຈັກ ເຂົາບໍ່ໄດ້ບອກຫຍັງ ມີແຕ່ເຂົາໄປໂລດ. ໂອ້ ເຂົາກໍບໍ່ຖາມຂ່າວຂ້າມມາເລີຍ. ບໍ່. ຕອນທີ່ລາວໄປ ຄໍເຈົ້າກໍໃຫຍ່ປານນີ້ແລ້ວບໍ່ ຫຼືວ່າ? ໂດຍ ໃຫຍ່ຂະໜາດນີ້ ໃຫຍ່ແບບນີ້ລະ. ແຕ່ມັນບໍ່ມີອາການເຈັບປວດວ່າຊັ້ນຊະ. ອັນໃດເນາະພີ່ນ້ອງ ຝາກເຖິງອັນນັ້ນພີ່ນ້ອງແດ່ຕິ ຝາກເຖິງພີ່ນ້ອງວ່າຈະວ່າເພິ່ນຢາກມາຊ່ອຍເນາະ. ເອົ້າ ຝາກວ່າຈັ່ງໃດ ຝາກເຖິງພີ່ນ້ອງເຈົ້ານະ. ຝາກໂລດ ເວົ້າໂລດນະ ບ່າວແດງ ເວົ້າໂລດ. ພີ່ນ້ອງແທ້ ເຈົ້າບໍ່ມີພີ່ນ້ອງບໍ່? ບໍ່ມີພີ່ນ້ອງນະ ພີ່ນ້ອງກໍມີແຕ່ອ້າຍຂອງແມ່ຫັ້ນ ເພິ່ນກໍເຖົ້າແຮງວ່າຊັ້ນຊະ. ຢູ່ໃສ? ເພິ່ນຢູ່ແສນຫົກ. ໂອ້ ອ້າຍເອື້ອຍນ້ອງຫັ້ນເດ. ມື້ນີ້ນ້ອງຫັ້ນກໍຜູ້ຊາຍຜູ້ໜຶ່ງ. ຢູ່ໃສ? ຜູ້ຊາຍຜູ້ໜຶ່ງຢູ່ໄທ ແຕ່ວ່າແຕ່ຂ່າວໆທີ່ໂທມາຖາມຫາອ້າຍວ່າເປັນຈັ່ງໃດ ຍັງບໍ່ຖາມນະ ໃຊ້ກໍບໍ່ໄດ້ດອກ. ໂອ້ ເພິ່ນກໍບໍ່ໄດ້ວ່າ ມີແຕ່ຜູ້ທຸກຍາກ ເອົາໂຕບໍ່ລອດວ່າຊັ້ນຊະ. ພໍ່ແມ່ກໍຕາຍແລ້ວ ຕາຍໝົດແລ້ວ. ຄັນຊິເວົ້າມີລູກຢູ່ນຳກໍຍັງໄຄໄດ໋ເນາະ. ແມ່ນ. ມີລູກ 33 ນີ້ກໍຈັກເບິ່ງໄດ້ໃດ໋ ຂ້ອຍວ່າ ຈັກເບິ່ງວ່າພໍເຈັບພໍປວດ ພໍໄດ້ເອີ້ນຜູ້ເອີ້ນຄົນຫັ້ນນະ. ໂອ້ ແຕ່ລະມື້ນີ້ບໍ່ໄດ້ໄປໃສ ບໍ່ມີແຕ່ນອນຢູ່ກັບນີ້ບໍ່ນີ້? ເລື່ອງນີ້ແລ້ວໄປໃສ ໄປໃສບໍ່ໄດ້. ແຕ່ກ່ອນນອນໄປ ໄປບໍ່ໄດ້ ໄປເທົ່າໃດເດ້ ມັນນັ່ງເຮືອນກໍປວດ ມັນຄໍປວດ ມັນເຈັບ ມັນຈ່ອງນະ. ຫຼັງຈາກບ່າວຄຳລາວລົງຄລິບໄປເນາະ ມີທັງພີ່ນ້ອງຫຼາຍໆຄົນເນາະ ທີ່ເພິ່ນເຫັນຕາມໂຊຊຽວ ເພິ່ນກໍໄດ້ໂອນເງິນມາຊ່ອຍ ຜູ້ລະເລັກຜູ້ລະນ້ອຍເນາະ ບາງຄົນກໍຫຼາຍເຕີບ. ຕອນນີ້ຈຳນວນເງິນກໍໄດ້ຢູ່ປະມານເກືອບ 3 ລ້ານນີ້ແຫຼະເນາະພີ່ນ້ອງ ເພາະວ່າບ່າວຄຳເອົາລົງຕອນນັ້ນມັນໄດ້ 2 ລ້ານປາຍ ແລ້ວກໍ 2-3 ວັນຜ່ານມາແລ້ວເນາະ ກໍໜ້າຊິໄດ້ປະມານ 3 ລ້ານ. ກໍມີຄົນມາຊ່ອຍເຫຼືອຢູ່ເຮືອນຢູ່ຊານບໍ່ ບ່າວແດງ? ບໍ່ ບໍ່ມີ ບໍ່ມີເນາະ ເພາະວ່າເຂົາກໍບໍ່ຄ່ອຍຮູ້ເນາະ. ໂດຍ ແຕ່ເອື້ອຍຜູ້ດຽວແລ້ວມາຊ່ອຍ ເອື້ອຍມາ. ໂດຍ ໂດຍ ເອົາ ຖ້າຊິໄດ້ແບ່ມາເຮັດວຽກທາງນີ້ ກໍຊິໄດ້ຊື້ເຄື່ອງຊື້ຂອງມາໃຫ້ອີກ ຂອງກິນຂອງຢາກອີກເທື່ອໜຶ່ງເນາະ. ໂດຍ ຖ້າວ່າໄດ້ມາເນາະພີ່ນ້ອງ. ສຳລັບຄລິບນີ້ນາງກໍຊິໄດ້ປິດຄລິບໄປກ່ອນ ເບິ່ງຄລິບແລ້ວກໍຝາກກົດໄລກົດແຊອອກໄປແດ່ເດີພີ່ນ້ອງເດີ ເພື່ອມີຄົນໄດ້ເຫັນໄດ້ຢາກຊ່ອຍເຫຼືອທາງໜ້າບ່າວແດງເພິ່ນເນາະ. ສະບາຍດີ. ສະບາຍດີ ຂອບໃຈເດີ ຂໍໃຫ້ມີຜູ້ຊ່ອຍເຫຼືອແດ່ເດີ ຊ່ອຍມາແດ່ເດີ ເພາະວ່າຜູ້ຂ້າຕົວເອງກໍທໍລະມານແຮງແລ້ວ ຂໍຂອບໃຈເດີ.